ຄິດຢາກແລ້ວທຸກຄົນ ເຂົ້າປຽກ ຮ້ານແຊບ ຮ້ານເຈົ້າຂອງເຈົ້າເດີ ເຂົ້າປຽກໄກ່ ແຕ່ວ່າມາກິນຮ້ານເຂົ້າປຽກປາ ແຕ່ເລືອກເປັນເຂົ້າປຽກໄກ່ ແບບວ່ານ້ຳຈະເຂັ້ມຂຸ້ນຢູ່ແຫຼະ ບໍ່ຕ້ອງຖ້າປຸງເລີຍທຸກຄົນ ປະມານນັ້ນ ໄດ້ກິນນຳກັນ.